ວັນທີ 20 ມີນາ ປີ 2025 ນີ້ ຢູ່ກອງພັນເຄື່ອນທີ່ໄວ 428 ໄດ້ຈັດຕັ້ງເປີດຊຸດອົບຮົມລາວ-ຣັດເຊຍ ໃນຫົວຂໍ້ ໄຕ້ຝຸ່ນ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ອີວານ ຕາຣາເຢຍ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບຣັດເຊຍ, ຫົວໜ້າກົມ 49 ພ້ອມຄະນະ, ມີທູດທະຫານຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຕາງໜ້າກົມໃຫຍ່, ຫ້ອງວ່າການກະຊວງ, ກອງບັນຊາການທະຫານອາກາດ, ບັນດາກົມນ້ອຍ, ຫ້ອງການ, ກົມກອງອ້ອມຂ້າງ, ຄະນະຊີ້ນຳ, ອະນຸກຳມະການ, ຄູຝຶກ ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍພັນເອກ ທອງດຳ ດວງມາລາ ຮອງຫົວໜ້າກົມ 49 ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ເລກທີ 1864/ກປທ ລົງວັນທີ 20 ມີນາ ປີ 2025 ວ່າດ້ວຍການອະນຸມັດເປີດອົບຮົມໄລຍະສັ້ນ ທີ່ຄະນະຊ່ຽວຊານການທະຫານສະຫະພັນຣັດເຊຍ ມາຊ່ວຍຝຶກອົບຮົມຊ້ອມຮົບໃຫ້ກຳລັງຕີພິເສດ ພາຍໃຕ້ຫົວຂໍ້ ໄຕ້ຝຸ່ນ 2025. ຈາກນັ້ນ ສະຫາຍພັນເອກ ຄຳແສງ ແກ້ວດວງດີ ຮອງຫົວໜ້າກົມ 49 ຫົວໜ້າອະນຸກຳມະການດ້ານເນື້ອໃນ ໄດ້ຂຶ້ນຜ່ານແຜນການອົບຮົມໄລຍະສັ້ນ ທີ່ຄະນະຊ່ຽວຊານການທະຫານສະຫະພັນຣັດເຊຍຊ່ວຍຝຶກອົບຮົມຊ້ອມຮົບໃຫ້ແກ່ກຳລັງຕີພິເສດກອງທັບປະຊາຊົນລາວ ພາຍໃຕ້ຫົວຂໍ້ ໄຕ້ຝຸ່ນ 2025 ອີງຕາມແຜນການຮ່ວມມືລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍປະຈຳປີ 2025 ອີງຕາມທິດຊີ້ນຳຂອງລັດຖະມົນຕີກະຊວງປ້ອງກັນປະເທດ, ບົດລາຍງານຂອງກົມສູ້ຮົບ, ກົມໃຫຍ່ເສນາທິການກອງທັບ ເພື່ອສະແດງເຖິງມູນເຊື້ອອັນດີງາມ ແລະ ການພົວພັນຮ່ວມມືມາແຕ່ດົນນານ ລະຫວ່າງກອງທັບປະຊາຊົນລາວກັບກອງທັບສະຫະພັນຣັດເຊຍ, ກົມ 49 ກົມໃຫຍ່ເສນາທິການກອງທັບ ຈຶ່ງໄດ້ສ້າງແຜນການຝຶກອົບຮົມໄລຍະສັ້ນຂອງຄະນະຊ່ຽວຊານການທະຫານສະຫະພັນຣັດເຊຍ ຊ່ວຍຝຶກອົບຮົມໃຫ້ແກ່ກຳລັງຕີພິເສດກອງທັບປະຊາຊົນລາວໃນຕົ້ນປີ 2025 ໂດຍມີເນື້ອໃນສຳຄັນຕົ້ນຕໍ ເພື່ອຮັດແໜ້ນຄວາມສາມັກຄີ, ມິດຕະພາບ, ຄວາມຊ່ວຍເຫຼືອເຊິ່ງກັນແລະກັນ, ເພື່ອເສີມຂະຫຍາຍສາຍພົວພັນການຮ່ວມມືທາງດ້ານການທະຫານສາກົນ, ແລກປ່ຽນບົດຮຽນການດຳເນີນການສູ້ຮົບກັບກຸ່ມຕິດອາວຸດຜິດກົດໝາຍ, ເພື່ອຍົກລະດັບຄວາມຊຳນິຊຳນານດ້ານສິລະປະຍຸດຍຸດທະວິທີຂອງກົມກອງ, ສ້າງໃຫ້ພະນັກງານນັກຮົບມີຈິດໃຈກ້າຫານສູ້ຮົບ, ໜັກແໜ້ນດ້ານແນວຄິດການເມືອງ, ມີຄວາມອຸດອຽນທຸ່ນທ່ຽງ ແລະ ມີສຸຂະພາບແຂງແຮງທົນທານ, ທັງຮັບປະກັນໃຫ້ຜູ້ບັນຊາການສາມາດກຳເນື້ອໃນຈັດຕັ້ງກະກຽມ ແລະ ປະຕິບັດການສູ້ຮົບຮ່ວມກັນ, ຮູ້ແກ້ໄຂກໍລະນີທີ່ເກີດຂຶ້ນຢ່າງທັນເວລາ. ສຳລັບເນື້ອໃນອົບຮົມຮັດແອບມີຄື: ໜຶ່ງ ຍຸດທະວິທີການນຳໃຊ້ໂດຣນສືບຂ່າວລຸ້ນມາວິກ 3 ຍຸດທະວິທີນຳໃຊ້ໂດຣນປັດຈຸບັນ. ສອງ ຍຸດທະວິທີເຄື່ອນທີ່ໄວດ້ວຍລົດສອງຄິ້ງ, ສີ່ຄິ້ງ ເພື່ອດັບສູນເປົ້າໝາຍເຄື່ອນທີ່ ຫຼື ຄົງທີ່. ສາມ ຍຸດທະວິທີການໃຊ້ເຊືອກໂຍດພົນທາງອາກາດ ເພື່ອລ່ອນຕີຕັດຫຼັງສັດຕູ. ສີ່ ຍຸດທະວິທີການນຳໃຊ້ປືນ SVD ຫຼື ປືນເຕ້ 5000 ສະໄນເປີ ແຊມກາຍຍິງດ່ຽວໄລຍະໄກ ເພື່ອດັບສູນເປົ້າໝາຍທັງກາງເວັນ ແລະ ກາງຄືນ. ແລະ ຫ້າ ສິລະປະຍຸດທາງປືນອາກາ 12 ດັກສະກັດສັດຕູຕາມເສັ້ນທາງ. ການຝຶກອົບຮົມຕົວຈິງຈະດຳເນີນເປັນເວລາ 26 ວັນຈຶ່ງຈະສຳເລັດ.